ເຄ ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາໂມ. ຄືຕອນນີ້ເປົ້າໝາຍອາໂມຊິໄປນ້ຳທາ ແລ້ວກະອາໂມລຸກແຕ່ເມືອງລອງມາໄດ້ປະມານເຄິ່ງໜຶ່ງແລ້ວ ແລ້ວກະຕອນນີ້ຊິເຂົ້າຊາຍແດນເມືອງສິງ ກະຄັກໆຢູ່ ເປັນປະສົບການທີ່ດີ. ເມື່ອຍສຸດ ເບິ່ງອາໂມຂໍກິນນ້ຳກ່ອນ. ຕອນນີ້ອາໂມກຳລັງຊິເຂົ້າເມືອງສິງແລ້ວ ເປົ້າໝາຍອາໂມຄືຊິໄປນ້ຳທາ ແລ້ວກະ ໂອ້ ເສັ້ນທາງຄັກໆ ກຳລັງສ້ອມແປງ. ໃກ້ໆຊິເຂົ້າເມືອງສິງແລ້ວ ເມື່ອຍສຸດ. ເປັນການອອກກຳລັງກາຍທີ່ດີ. ໂອເຄ ຄືຕອນນີ້ອາໂມຫາກະຮອດຕະຫຼາດເມືອງສິງ ເມື່ອຍສຸດ ມາແວ່ກິນເຂົ້າຊອຍຢູ່ນີ້ແລ້ວກະຊິອອກໄປເລີຍ ມາພັກເມື່ອຍນີ້ ຮ້ອນສຸດ. ກຳລັງຖ້າເຂົ້າຊອຍຢູ່ ອາໂມສັ່ງເຂົ້າຊອຍແລ້ວ ເຈັບບ່າໜ້ອຍໜຶ່ງ ເພາະວ່າເປ້ກະເປົາ. ຖ້າກັບຫວຽດຍາມໃດຊິສັ່ງເຫຼັກມາໃສ່ຢູ່ທາງຫຼັງ ແບບໃສ່ກະເປົາດີກວ່າ ເປ້ນີ້ເຈັບຫຼັງສຸດ. ເຂົ້າຊອຍຫາກະມາຮອດ ມີຜັກມີຫຍັງ ໂອ້ ແຊບສຸດ. ລາຄາ 35 ພັນ ຊີມກ່ອນ. ສ່ວນຫຼາຍບໍ່ມັກແຕ່ງນະ ເພາະວ່າມັນໄດ້ແລ້ວ ບໍ່ມີຄ່າຕັ້ງກ້ອງ. ໃສ່ຊີອິ້ວໜ້ອຍໜຶ່ງ. ເຂົ້າຊອຍຊີ້ນໄກ່. ພິກໄທກ່ອນ. ຕົວນີ້ລຳບາກສຸດ ເພາະວ່າບໍ່ມີຂາຕັ້ງກ້ອງ ວ່າຊິໄດ້ຊື້ຂາຕັ້ງກ້ອງ. ເມື່ອຍໆ ຈັ່ງນີ້ກິນຫຍັງກໍແຊບ. ຊີ້ນໄກ່ ພໍດີເປັນການອອກກຳລັງກາຍທີ່ດີທີ່ສຸດ. ອາໂມກໍບໍ່ເຄີຍຂີ່ໄປນ້ຳທາເທື່ອ ໃນໄລຍະ 100 ກິໂລແມັດ. ຕັກກິນເຂົ້າແຊບສຸດລະ. ຄືຕອນນີ້ອາໂມຫາກະຮ ຮອດບ້ານພັກຊູເວລາ ຢູ່ຂ້າງຕະຫຼາດມືດນ້ຳທານີ້ແຫຼະ. ເມື່ອຍສຸດ ເກືອບບໍ່ໄຫວ ຂາລອຍໝົດ ແຕ່ວ່າໜ້າຈະໄດ້ພັກແຫຼະ. ບັນຍາກາດຕອນ 5 ໂມງ ພໍດີ 10 ຊົ່ວໂມງ ອາໂມມາ. ລາຄາຫ້ອງແມ່ນມີ 200,000 250,000 ຫາ 300,000 ປາຍ. ພັກຫ້ອງ 200,000 250,000 220,000 ແມ່ນບໍ່ມີແອ ມີແຕ່ພັດລົມລະ. 250,000 ມີແອ. ໂອ້ ຄັກເດ້ ມີລົດຈັກ ມີລົດຖີບ ມີຫຍັງໃຫ້ເຊົ່າ. ພໍດີໄດ້ຫ້ອງສອງຕຽງ ສະອາດຢູ່. ຫ້ອງກໍເປັນຫ້ອງແອ 250,000. ເປີດແອກ່ອນ. ຄລິບນີ້ກໍໜ້າຈະມີແຕ່ສ່ຳນີ້ແຫຼະ. ໄວ້ພົບກັນໃໝ່. ຂອບໃຈທຸກຄົນທີ່ເບິ່ງຄລິບແຕ່ຕົ້ນຈົນຈົບ. ແລ້ວກໍນີ້ເປັນປະສົບການທີ່ດີທີ່ອາໂມໄດ້ເດີນທາງ 100 ກິໂລແມັດ ແຕ່ເມືອງລອງມາຮອດນ້ຳທາ. ພໍດີຖືກຢູ່ 10 ຊົ່ວໂມງພໍດີເລີຍ. ມາແບບບໍ່ຢຸດ ເມື່ອຍແລ້ວກໍພັກປະມານ 10 ນາທີ ແລ້ວກໍຖີບມາຕໍ່ ຄືທີ່ທຸກຄົນໄດ້ເຫັນຄລິບນີ້ແຫຼະ. ໂອເຄ ອາໂມຂອບໃຈຫຼາຍ ແລ້ວພົບກັນໃໝ່.